ອ້ ລົດກໍຫຼາຍຊ້ຳພີ່ນ້ອງເນາະ ເຂົາເຈົ້າແປງທາງ. ໜຶ່ງ ສອງ ສອງ 50 ໂລ. ຕຶມ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອ່ະ ນີ້ໜຶ່ງ ເລີກລາພາຈາກກັນເດີງແລ້ວບໍ່ກັບຜົວນະເນາະ? 4 ເດືອນ. ຮະ? 4 ເດືອນ. 4 ເດືອນນີ້ ຜົວປະເຈົ້າບໍ່ ຫຼືວ່າອັນເຈົ້າປະຜົວ? ລາວປະ. ລາວປະ ອັນຜົວປະເຈົ້າ. ໂດຍ. ບາດໃດເດ້ບາດນີ້ເນາະ ຮ້ານຄ້າກຳລັງ ຈໍ້ກຳລັງເລີ່ມກໍ່ເນາະ ຄັນຊິເວົ້າກະ ໂອ້ຍ ເອົາ ພີ່ນ້ອງເອີຍ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເດີເນາະ ແລ້ວກະທາງບ່າວບຸນຄົງເນາະ ມື້ນີ້ບຸກມາຢູ່ຮ້ານຄ້ານ້ອຍລາວມື້ນີ້ພີ່ນ້ອງເນາະ ແຕ່ວ່າບໍ່ນ້ອຍແລ້ວບາດນີ້ເນາະ ກໍຖືວ່າເລີ່ມຈໍ້ ເລີ່ມຂະຫຍັບຂະຫຍາຍເນາະ. ໂດຍ ໄປຫຼາຍໆເດີ ບ່າວຊຽງ. ກໍເຄີຍກ່າວເວົ້າເຖິງຢູ່ໄດ໋ພີ່ນ້ອງ ວ່າມື້ໃດມື້ໜຶ່ງວ່າຢາກມາຢ້ຽມມາຢາມ ຖ້າວ່າມີງົບ ຫຼືວ່າທາງຜູ້ໃຫຍ່ກໍຢາກມາສະໜັບສະໜູນເນາະ. ໂດຍ. ເອົາ ຊຶ່ງມາມື້ນີ້ກໍນີ້ແຫຼະພີ່ນ້ອງເນາະ ມີຢູ່ພີ່ນ້ອງເອີຍ ດຽວນີ້ແຫຼະ ຊິຊ່ອຍທາງບ່າວບຸນຄົງເນາະ ຫຼືວ່າທາງຄອບຄົວ ສະໜັບສະໜູນນຳກັນເປັນຄັ້ງແລກໄດ໋ນີ້ພີ່ນ້ອງ. ໂດຍ. ຂໍຣີວິວກ່ອນໄດ້ບໍ່? ໄດ້. ເອົາ ມາແຕ່ໃສກໍ? ຫາກໍມາແຕ່ຫາໜໍ່ໄມ້ ຫາໜໍ່ໄມ້ແລ້ວໆ ກໍປອກໜໍ່ໄມ້ ສັບໝົດໜໍ່ໄມ້ ສັບອັນນັ້ນນະ ສັບແລ້ວກໍຕົ້ມ. ຊິຕົ້ມ? ບໍ່ ຊິແກງ. ອໍ ຊິແກງ. ສັບແລ້ວກໍໄປຊື້ເຄື່ອງປຸງໃຫ້ພໍ່ແກງ. ໂອ້ ຄັກແລ້ວນີ້ເນາະ. ໂດຍ. ວ່າກິນແກງໜໍ່ໄມ້ກ່ອນ. ກິນແກງໜໍ່ໄມ້ກ່ອນເນາະ. ກິນແກງໜໍ່ໄມ້ກ່ອນນະ. ໂດຍ ໂດຍ. ມື້ເຮົາມື້ວານນີ້ປອກໜໍ່ໄມ້ ມື້ຊືນນີ້ ບາດເສີຍເນາະ. ມື້ນີ້ກໍສັບອີກແລ້ວຄັນ ສັບ ສັບ. ໂອ້ຍ ເອົາ ດຽວຊັ້ນກໍໄດ້ ຈະໄປແກງເດີ ຄັນວ່າທັນ ດຽວຊິຊິມນຳ. ໂດຍ ໂດຍ ໂດຍ. ໄວແຫຼະ. ກຳລັງຊິແກງແລ້ວ. ປ້າມີຈອນດີກວ່າ. ເອົາ ລົມນຳບ່າວຊຽງເດີ ເຮົາໄປແກງໜໍ່ໄມ້ກ່ອນ. ເອົາເປັນແມ່ຄ້າກໍໄດ້ເນາະ. ໂດຍ ເພິ່ນເປັນແມ່ຄ້າກ່ອນ. ແມ່ຢາດເລີຍນຳຖືນະ. ໂດຍ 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 ໄປຊະເນາະ. ເອົາ ແກງໜໍ່ໄມ້ກ່ອນ. ໂອເຄ ເອົາເດີ ບາດນີ້ເນາະ ໃນຮ້ານເຈົ້ານີ້ ລະດັບແລກເລີຍນີ້ ຂາຍດີທີ່ສຸດນີ້ ກ່ຽວກັບປະເພດນ້ຳດື່ມນີ້ ຂາຍຫຍັງດີຕອນນີ້? ຕົວນີ້ບໍ່? ໃສ ເປັບຊີບໍ່? ບໍ່ ພຸ້ນ ຖາມຜູ້ນັ້ນ. ເອົ້າ ອໍ ແມ່ຄ້າບໍ່? ໂດຍ ແມ່ເຈົ້າພຸ້ນບໍ່? ໂດຍ. ໂອ້ຍ ຖາມຕ້ອງ ຂ້ອຍບໍ່ຮູ້ ຂ້ອຍບໍ່ ຂ້ອຍຂາຍຢູ່ ແຕ່ກໍບາງມື້ບາງເວລາ ເພາະວ່າຂ້ອຍກະຄາວຽກໄປຖ່າຍຄລິບແດ່ ກະຕະຫຼອດຄູ່ມື້ຫັ້ນນະ. ໂດຍ ໂດຍ ອັນນີ້ຕ້ອງຖາມທາງຜູ້ແມ່ພຸ້ນຊະເນາະ. ໂດຍ. ໂອເຄເນາະ ໃຊ້ຫາຕູ້ເຮົາເບິ່ງ. ນີ້ເດ້ ນ້ອງໄວ ອີຫຍັງຂາຍດີທີ່ສຸດໃນຮ້ານ? ໂອ້ ຈຳບໍ່ໄດ້ ເອົາອີກກ່ອນ ເອົາ ສະບາຍດີກ່ອນ ເນາະ ແຕ່ວ່າປ່ຽນຊື່ແລ້ວແມ່ນບໍ່? ໂດຍ. ຊື່ ນ້ອງມີນາ. ນ້ອງມີນາແລ້ວເນາະ. ໂດຍ. ມີນາ ມຸກລາ ມຸກດາ ນຸດດາ. ມຸກດາ. ໂດຍ. ນຸດດາເນາະ. ພຸ້ນນຸດດາ ນ້ອງ ພຸ້ນ ຜູ້ນີ້ນະມີນາ. ໂດຍ. ມີນາຄົມ ເດືອນ 3 ພີ່ນ້ອງເອີຍ. ເພິ່ນເກີດເດືອນ 6. ເອົ້າ ມີນາຊິເດືອນ 6 ຈັ່ງໃດ ເຈົ້າກໍໄລ່ເບິ່ງກວ່າ. ແຕ່ເພິ່ນຢາກຕັ້ງມີນາ. ເດືອນ 6 ມັນກໍບໍ່ແມ່ນແລ້ວ ມີນາບໍ? ເອົາ ເຈົ້າໄລ່ເບິ່ງ ນ້ອງໄຊ ເຈົ້າໄລ່ເບິ່ງ ມົກກະລາ ກຸມພາ ມີນາ ເດືອນ 3 ມີນາ ເຈົ້າເກີດເດືອນ 6 ເຈົ້າໄປໃສ່ຊື່ມີນາກໍບໍ່ຖືກແລ້ວອະ. ຂ້ອຍເກີດເດືອນ 8 ຂ້ອຍຕ້ອງໃສ່ຊື່ແບບໃດນະ ເວົ້າອະ. ໂອ້ຍ ງົງແລ້ວພີ່ນ້ອງ ງົງ. ໃສ່ເອງບໍ່ຖືກກໍໄດ້. ອ່ະ ໃສ່ຫາ ປໍ ເອົາໃສ່ຈຸໃນໄວ້. ນ້ຳດື່ມບັດນີ້ເນາະ ນ້ຳຫຼາຍສິ່ງຫຼາຍຢ່າງ. ນີ້ ນີ້ຊິແມ່ນ ຕ້ຽວ. ແມ່ນຫຍັງ ໝາກຫຍັງຊານີ້? ໝາກເຂືອ. ໝາກເຂືອ. ໄດ້ທີ່ເຮືອນຊາວສີ່ດອກແຄເດນີ້ ໄດ້ຂອງຝາກຈາກເພິ່ນເດນີ້. ໝາກພິກເນາະ ໝາກພິກກິນບໍ່ໄຫວພີ່ນ້ອງ ມັນເນົ່າເບິດຢູ່ເຮືອນນັ້ນກະ ໂອ້ ເຂົາເຈົ້າຂໍຝາກເນາະ ກະເນາະ ຮ້ານຄ້າຮ້ານຂາຍລາວກະນີ້ແຫຼະ ເປີດມາໄດ້ຈັກເດືອນແລ້ວກໍ? ຕັ້ງແຕ່ປີໃໝ່ ດຽວນີ້ເດືອນຫຍັງເລີຍວະ? ປີໃໝ່ກະ ໂອ້ຍ ເດືອນ 6 ແລ້ວເນາະຫຼ້າເນາະ. ເປີດຕັ້ງແຕ່ 6 ເດືອນແລ້ວເດ້ນີ້ເນາະ. ໂດຍ ໄດ້ 6 ເດືອນແລ້ວ. ເອົາ ໂອເຄຊະພີ່ນ້ອງເອີຍເນາະ ມີແຕ່ວ່າມື້ນີ້ມີທາງອ້າຍໃຈດີເຮົາພີ່ນ້ອງເນາະ ມີຄອບຄົວເຄສໜຶ່ງ ທາງອ້າຍເພິ່ນຢາກໃຫ້ໄປຊ່ອຍເຫຼືອ ເພິ່ນໄດ້ຝາກເງິນມາໃຫ້ທາງບໍ່ແຊງ ກໍໄດ້ວ່າມາພີ້ພີ່ນ້ອງເອີຍ ມາສະໜັບສະໜູນທາງນ້ອງໄຊ ໂດຍ ຮ້ານຄ້າທາງວ່າບຸນຄົງເຮົາເນາະ. ກໍຂອບໃຈຫຼາຍໆເນາະ ກະຂອບໃຈທາງທີມງານໝົດສູ່ຜູ້ສູ່ຄົນທີ່ບໍ່ລືມນ້ອງໄຊເນາະ ກໍຂອບໃຈທາງບ່າວຊຽງຫຼາຍໆ ໂດຍ ທີ່ມາອຸດໜູນ ແລ້ວກະ FC ໝົດສູ່ຜູ້ສູ່ຄົນເນາະ ກໍຍັງຮັກຍັງແພງຄືເກົ່າ ແຫຼະເນາະ. ກະໄປເຮົາມາເບິ່ງກ່ອນ ລະດັບແລກນີ້ ຖາມນີ້ກ່ອນເດ້ນີ້ ເຂົ້ານີ້ສອບນີ້ໄດ໋ນີ້ ສອບ 600,000 ສອບລະ 600,000 ເນາະ. ໂດຍ ນະ ເອົາລຳລຽງມາເລີຍກໍໄດ້ ເຂົ້າສອບໜຶ່ງ ປາກະປ໋ອງມີບໍ່? ມີ. ປາກະປ໋ອງແກັດໜຶ່ງ. ແກັດ ບໍ່ແມ່ນແພັກບໍ່? ເອີ ເປັນແພັກແລ້ວເນາະ. ໂດຍ ແກັດມັນໃຫຍ່ເດ້ເນາະ. ໂດຍ ເອົາແກັດໜຶ່ງ ໄຂ່ແຕ້ໜຶ່ງ. ໂດຍ ແລ້ວກໍໝີ່ແກັດໜຶ່ງ. ໂດຍ ເນາະ ເບິດລະບໍ່? ລອງເບິ່ງ ລອງເບິ່ງ ໂຕໃດພໍກໍເອົາ ໂຕໃດບໍ່ພໍເຮົາກໍຈັ່ງເອົາຢ່າງອື່ນກ່ອນ. ເອົາ ອັນນີ້ລຽງໆໄວ້ນີ້ກ່ອນກໍໄດ້ນີ້. ເອົາ ດຽວໃຫ້ແມ່ຄ້າຈັດແຈງ. ພຸ້ນແຫຼະນີ້ເນາະ ຮ້ານຄ້າກະ ໝົດແລ້ວໝີ່. ຮະ? ໝີ່ເບິດແລ້ວ. ເອົາປົນກັນບໍ່? ໃຫ້ມັນຮອດແກັດໜຶ່ງບໍ່? ໂອ້ຍ ຫຼືວ່າຊິເອົາບໍ່ ຫຼືວ່າບໍ່ເປັນຫຍັງກໍໄດ້. ບໍ່ເອົາຢ່າງອື່ນກໍໄດ້ ເອົາເປັນໄຂ່ກໍໄດ້. ເອົາ ຄັນວ່ານັ້ນ ຄັນວ່າມັນອັນນັ້ນ ດຽວຊິບໍ່ມີຂາຍ. ເອີ ດຽວຊຸມເຈົ້າຊິບໍ່ມີຂາຍອີກ. ເອົາ ນັ້ນແຫຼະ ມັນບໍ່ຄົບກ່ອງເດ້ ມັນອັນນີ້ຢູ່. ທາງບໍລີກໍແຊັດຫາເມື່ອກີ້ນີ້ວ່າ ຊິໄປອຸດໜູນຮ້ານຊ່ອຍເດີຈັກໜ້ອຍ. ຍັງມີບໍ່ເຂົ້າໝີ່? ເນາະ ໂອ້ ເຮັງໆໆໆ ເຮັງໆ ປັງໆ. ໝີ່ນີ້ແຫຼະຂາຍດີທີ່ສຸດໃນຮ້ານ. ອ່ະ ຈັດໆເລີຍລູກ ໄຂ່ເຮົາອອກມາເລີຍ. ໂດຍ ມັດເລີຍ ມັດໃສ່ຖົງໃສ່ຫຍັງເລີຍ ແລ້ວກໍຈັ່ງເອົາຂຶ້ນລົດ. ໄຂ່ນີ້ເອົາ ຂ້ອຍກໍຍັງເຫັນຢູ່ນະ ບ່າວຢູ່ບ້ານດົກມື້ກີ້ນີ້. ຈອດແວ່ຮ້ານນັ້ນເລີຍ. ເຫັນນະບ່າວຈອດມີຢູ່ບ້ານ. ຈອດຢູ່ໃນໝາກນັ້ນແຫຼະ ກັບຫຍັງນີ້ ປາແດກມີບໍ່? ປາແດກ ມີ ຢູ່ເນາະ. ເອີ ເອົາມາຂວດໜຶ່ງ ນ້ອງໄວ ນ້ອງມີນາ ເອົາມາຂວດໜຶ່ງ. 15 ແປ້ງນົວເດ້. ແປ້ງນົວມີ. ເອົາມາຫໍ່ໜຶ່ງ ຫໍ່ໜຶ່ງ ວາງໄວ້ຫັ້ນແຫຼະ ແລ້ວກໍຈັ່ງໄລ່ເນາະ. ນີ້ ໄຂ່ເອົາແຕ່ໜຶ່ງ ພີ່ນ້ອງ. ນ້ຳມັນມີຢູ່ບໍ່? ນ້ຳມັນມີ. ເອີ ເອົານ້ຳມັນ ເອົາຂວດ ຄັນຂວດນ້ອຍກໍເອົາສອງຂວດກໍໄດ້. ໂອເຄ ເອົາໄດ້ແລ້ວ. ນ້ອຍນີ້ກໍນ້ອຍເກີນແຫຼະ. ເອີ ພໍດີ ພໍດີ ພໍດີໃຊ້ ພໍດີນີ້ ນຸ່ມເລີຍຫັ້ນລະ. ມາຈັກສອງແພັກກໍໄດ້. ນົມ. ເອົານົມມາສັກສອງແພັກ. ນົມໃຫຍ່ເດ້. ສອງ. ວ້າຍ. ແກະໂລດ ເອີ ອ່ະ ອັນນີ້ກໍໃສ່ລວມຖົງດຽວກັນເດ້ແຫຼະເນາະ. ໂອເຄ ອ່ະ ເອົາລະເນາະ ໄດ້ແລ້ວຫັ້ນ ບັດນີ້ລວມເລີຍ ໃສ່ຖົງໂລດລະ. ໂດຍ. ເອົາລະ ນີ້ກໍອັນນັ້ນລະພີ່ນ້ອງ. ລະ ຂະໜົມມີເປັນສົບຢູ່ບໍ່? ຈັກສົບໜຶ່ງແດ່ ມາຈັກສົບໜຶ່ງ. ຫຶ ຫຍັງ? ປ້າຍລົດ ນີ້ບໍ່? ມີແຕ່ແບບນີ້ບໍ່? ໂດຍ. ໃສ່ບໍ່? ແບບນ້ອຍກໍມີ. ເອີ ເນາະ ເອົາໃຫຍ່ເລີຍເນາະ. ໂດຍ. ແບບກອບກອບແກັບມານະເນາະ ບໍ່ ນັ້ນບໍ່? ນີ້ເດ້ ໝໍ້ອັນດຽວກັນ. ແບບນີ້ບໍ່ນະ ບໍ່ຢາກໄດ້ບໍ່? ເອີ ແບບນີ້ກໍໄດ້ ມີບໍ່? ມີ ແຕ່ມັນບໍ່ຄົບ. ມີແຕ່ບໍ່ພໍເນາະ. ໂດຍ. ໂອ້ ນີ້ ໃສ່ຕົວນີ້ ໃສ່ລວມນຳກັນເລີຍ ກໍໄດ້. ເອີ ເອົາເກືອນຳແດ່ລະ ເອົາເກືອນຳແດ່ຖົງໜຶ່ງ ເກືອໃຫ້ລາວນຳແດ່ ເກືອ ເກືອນຳແດ່ກໍໄດ້ຈັກຖົງໜຶ່ງ. ເອົາ ໂອເຄ ເອົາ ເອົາ ມີນົມນີ້ລະ ຂະໜົມ ຄັນວ່ານັ້ນກໍຈັ່ງວ່າກັນຊະເນາະ ມັນໃຫຍ່ໂພດອັນນັ້ນນະ ພີ່ນ້ອງເອີຍ. ໂດຍ. ເອົາສ່ຳນີ້ກ່ອນກໍໄດ້ ເອົາໄລ່ເດີລະ ເອົາໃສ່ຖົງ. ໂດຍ. ເອົາໜ້າໄຂ່ກໍເອົາອັນໜ້າຢາງມັນນະມາຮອງເທິງນີ້ກໍໄດ້. ເອົາຖົງໄວ້ ເຮັດບາດນີ້ເອົາ ໄວ້. ໃສ່ເຮົາ ບາດນີ້ເຂົ້າສານເຮົາ ຊ່ອຍກັນເດ້ບາດນີ້. ພໍ່ເຈົ້າວ່າໄປແກງໜໍ່ໄມ້ແຫຼະ ສອງຄົນໄປ ຈັບ ໄດ້ບໍ່? ອ້າຍໄວ້. ໂອ້ ເດ້ ແມ່ຄ້ານີ້ ເອົາ ເບິ່ງນ້ອງລູກເດີ ທາງຫຼັງນະ ໄປທາງໃດ? ໄປທາງນີ້ ໄປທາງນີ້. ເອົາ ເອົາເດີ. ໂອ້ ລົດກໍຫຼາຍຊ້ຳພີ່ນ້ອງເນາະ ເຂົາເຈົ້າແປງທາງ. ເອີ ໄປໃກ້ໆຢູ່ນີ້ ໄປຂຶ້ນປະເທດ. ໜຶ່ງ ໜຶ່ງ ສອງ ສອງ 50 ໂລ. ເຕີບຢູ່. ເອົາ ໄປ ບາດນີ້ຕົວນັ້ນ ມາ ອັນນີ້ ໄລ່ເງິນໂລດເດີ ໄລ່ລວມໂລດເດີ. ອັນນີ້ເທົ່າໃດເຈົ້າຂາຍແມ່? ອັນນີ້ໃສ່ຖົງເລີຍກໍໄດ້ລູກ. ເກືອບ ໃສ່ຖົງອັນນີ້ນີ້ໄວ້. ໃຫ້ທາງນ້ອງ ລ້ານ 42. ໃຊ້ເຄື່ອງຄິດເລກບໍ່ໄດ້ມີບໍ່? ບໍ່ ໄດ້ໂທລະສັບເອົາ ໄດ້ໂທລະສັບເອົາເນາະ. ເອົາ ເໝາະຢູ່ດອກເນາະ ມັນໃກ້ຮິມທາງນີ້. ໃຜໄປມາຫາສູ່ນີ້ ຄົນຈອດຊື້ນ້ຳຊື້ໃນກິນ ໂອ້ຍ ຄັກຢູ່ ນັ້ນຢູ່ດອກ. ເອົາ ດຽວຊື້ເຄື່ອງຂອງແລ້ວກໍຈັ່ງຈ່າຍ ແລ້ວເຮົາຈັ່ງຊິໄປບຸກເບິ່ງເທິງພຸ້ນກ່ອນພີ່ນ້ອງເອີຍ. ແລ້ວກະທາງອັນນັ້ນເດ້ຊະ ນ້ອງ. ໂດຍ. ອັນນັ້ນນ້ອງເພັດເດ້ ລາວຢູ່ເຮືອນຢູ່ບໍ່ຊະ? ໂດຍ ເພິ່ນຢູ່ເຮືອນ. ເອີ ເນາະ ໄປແລ້ວວ່າ ເອົາໄປເອົາກີເທຍອັນນີ້ ຢູ່ເຮືອນຫຼັງເກົ່າທີ່ຢູ່ພຸ້ນບໍ່? ໂດຍ. ເອົາໃສ່ຖົງກ່ອນລະ. ໂອເຄ ໃສ່ ຖົງເຮົາຢູ່ໃສ? ເອົາຖົງໄວ້ ເອົາໄລ່ກ່ອນເດີ ດຽວຈັ່ງເອົາເຂົ້າເດີ ຈັກໜ່ອຍບັດລືມນະ. ເອົາໄລ່ເລີຍກໍໄດ້. ເບິ່ງ ໃສ່ຖົງໃສ່ບໍ່ມີບໍ່? ໄວ້ ເອົາຖົງອັນນັ້ນກໍໄດ້ໄປ ມາ. ເອີ ນັ້ນແຫຼະກໍໄດ້ຢູ່ດອກ. ເອີ 15 ແລ້ວກໍມາບວກ ເຂົ້ານີ້ 600,000 ເນາະ ບວກ ສອບລະ 600,000 50 ໂລພີ່ນ້ອງ. ນ້ອງເພິ່ນໃສ່ນີ້ເດ້ເນາະ. ເອົາ 42 ຮະ? 1,042,000. ບໍ່ທັນແລ້ວ ເຈົ້າແມ່ເຈົ້າໄລ່ຮອດກ່ອນແຫຼະ ເນາະ. ເອົາໃສ່ ຍັດໃສ່ຖົງລຽງໆ ແລ້ວເອົາຂຶ້ນລົດໃຫ້ນ້າບ່າວເດີ. ໂດຍ. ຫັ້ນລະ ໄປ ບາດນີ້ເຮົາຈ່າຍເງິນກ່ອນ ໄປ. ໃສ່ ແມ່ຄ້າມານັ່ງພີ້ກ່ອນກໍໄດ້. ເອົາເຈົ້າ ຈ່າຍເງິນກ່ອນ. ໃສ່ ຈັບກ້ອງໃຫ້ອ້າຍນັ້ນລະ. ໂດຍ. ເອົາເງິນໃຫ້ແມ່ເຈົ້າກ່ອນ. ເທົ່າໃດກໍເຈົ້າວ່ານະ? ລ້ານ 42. 1 ລ້ານ 142 ເນາະ. 142. ຮ້ອນແທ້ນີ້. ເພາະວ່າທາງອ້າຍເພິ່ນຝາກມານັ້ນ 2,000 ບາດພີ່ນ້ອງເນາະ. 2,000 ບາດ ອັນນີ້ ດຽວນຳມາກ່ອນເດີ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອັນນີ້ໜຶ່ງ ໜຶ່ງເນາະ ນັບເບິ່ງອີກກ່ອນເດີ ເບິ່ງອີກກ່ອນ ແລ້ວກະປາຍມັນເນາະ ດຽວພີ່ນ້ອງ ເອົາ ກະເປັນທາງອ້າຍໄພທິບ ພີ່ນ້ອງເນາະ ອ້າຍໄພທິບຢູ່ສະໝຸດປາການ ວ່າທາງອ້າຍເພິ່ນກ່ອນໜ້າກະຊ່ອຍຫຼາຍເຄສພີ່ນ້ອງເນາະ ເຄສກັບນ້ອງຢູ່ບ້ານພະລອງນອກຫັ້ນແຫຼະ ນ້ອງອັນນ່າ ນ້ອງມິກບໍ ນັ້ນກ່ອນໜ້າຫັ້ນກະໄປຊ່ອຍຢູ່ ແຕ່ວ່າຊ່ວງນີ້ບໍ່ໄດ້ເຂົ້າໄປຢ້ຽມໄປຢາມທາງນ້ອງເພິ່ນ ຈັກເປັນແນວໃດແລ້ວພີ່ນ້ອງ ນານເຕີບແລ້ວ ກັບຄືວ່າບໍ່ສຳບາຍບໍທາງນີ້ກະ? ແມ່ນ. ບໍ່ສຳບາຍເດ້. ເຈົ້າດຶງໄປເລີຍ. ເອົາໜຶ່ງຫວຍ ເຮົາອ່າງຫວຍ ເງິນທອນ. ໂດຍ ຂອບໃຈ ຂອບໃຈ. ເອົາ ກະເປັນນີ້ແຫຼະພີ່ນ້ອງ ເອົາຂຶ້ນລົດເລີຍກໍໄດ້ລູກ. ເອົາໄວ້ ເອົາຂຶ້ນລົດໄວ້ຂ້າງຫຼັງໄດ້ກໍໄດ້ ແລ້ວກໍຈັ່ງປິດທ້າຍ. ອາກາດກໍຮ້ອນເອົາພີ່ນ້ອງ. ຮ້ອນອີ່ຫຼີມື້ນີ້. ມັນຮ້ອນແຮງຢູ່ດອກ. ໂດຍ ເຮົາໄປຫາໜໍ່ໄມ້ຕັ້ງແຕ່ເຊົ້ານີ້ ບໍ່ໄດ້ກິນຮອດເຂົ້າ. ຮ້ອນແຮງ ຮ້ອນແຮງເນາະ. ເປັນຮ້ອນເປັນ ທາງອັນບ່າວບຸນຄົງນີ້ແກງໜໍ່ໄມ້ເນາະ. ໂດຍ ຖ້າກິນໜໍ່ໄມ້ກ່ອນຈຶ່ງໄປ. ຈັ່ງວ່າໄດ້ຊະພີ່ນ້ອງ ຫາກໍກິນເຂົ້າມາກິນນີ້ ຄັນບໍ່ທ່ວງບໍ່ທັນແລ້ວກໍອັນນີ້ຫຼາຍໆ. ໂອ້ ນີ້ບໍ່ນ້ອງເພັດນະ? ໂດຍ. ເອີ້ນເອົາມາພີ້ກ່ອນກໍໄດ້. ເພັດ. ເພາະວ່າທາງອ້າຍເພິ່ນຝາກຖາມມາຢູ່ເດ້ພີ່ນ້ອງ ເພາະໜຶ່ງມາບໍ່ຊຽງກໍບໍ່ເຄີຍເຫັນຈັກເທື່ອ. ຢາກກິນ ນ້ອງເພິ່ນມານັ່ງພີ້ກໍໄດ້. ໄວ້ໄປບອກພໍ່ວ່າ ໂອ້ ໃຫ້ເຮັດແຕ່ ໂດຍ ໂດຍ ສະບາຍດີນ້ອງ. ເອົາມານັ່ງພີ້ກໍໄດ້. ອັນນັ້ນນັ່ງຢູ່ນີ້ ວ່າອັນນັ້ນ ໃຊ້ລູກນະຢູ່ໃສ? ເອົາແຕ່ອັນໜຶ່ງເດີ ສອງ ອີກອັນນະໃຫ້ເອເພັດ. ໄປໃສນະ? ຂະໜົມບໍ່? ສອງໂຕ ສອງຖົງໜຶ່ງໃຫ້ລາວ. ກິນຂະໜົມແລ້ວ. ເອົາໂລດ ດຽວອັນບໍ່ຊຽງຈ່າຍໃຫ້ກໍໄດ້. ມາຢູ່ນີ້ເອົາໂລດ. ມາໂລດ ເອົາມານັ່ງນີ້ກ່ອນກໍໄດ້. ໃສໜໍ່ໄມ້ຂາຍແລ້ວ? ຍັງ ຖ້າບໍ່ລີມາ. ຫຼາຍເຕີບຢູ່ບໍ່? ໄດ້ສີ່ຖົງ. ສີ່ຖົງ. ໂດຍ. ໂດຍ ເອົາ ກ່ອນອື່ນ ສະບາຍດີທາງອັນພີ່ນ້ອງມາອີກຮອບໜຶ່ງກ່ອນກໍໄດ້ເນາະ. ຊື່ເພັດສະໝໍເຈົ້ານະ? ໂດຍ. ອັນນີ້ນັ້ນລູກອັນນີ້ບໍ່? ໂດຍ. ຈັກປີຈັກເດືອນແລ້ວນີ້? 2 ປີປາຍ. 2 ປີປາຍ. ໂອ້ ມັນຍັງ ມັນຊິນັ້ນໄດ້ ຫຼິ້ນໜັງຢາງ. ໃຫ້ລາວໄປຫຼິ້ນໄປໂລດ ບໍ່ແຕ່ຢ່າອອກທາງເບິ່ງຫັ້ນແຫຼະ. ຕອນນີ້ນັ້ນນອນຢູ່ເຮືອນພຸ້ນຊັ້ນບໍ່? ໂດຍ. ເຮືອນຫຼັງໃຫຍ່ຫຼັງອັນນີ້ພຸ້ນເນາະ ນ້ອງໄຊ ເຮືອນທີ່ເຈົ້ານອນຕະກີ້ພຸ້ນບໍ່? ໂດຍ. ເຮືອນຄົວນັ້ນແຫຼະເພິ່ນຢູ່. ອໍ ນອນຢູ່ເຮືອນຄົວທາງເຈົ້ານອນຕະກີ້ຫັ້ນບໍ່? ໂດຍ ນອນບ່ອນຂ້ອຍນອນ. ປັດຈຸບັນນີ້ເຮົາກໍໄປນອນນຳເພິ່ນ ນອນນຳສາວເພັດ. ເອົ້າ ບາງເທື່ອກໍໄປນອນນຳເພິ່ນ ບາງເທື່ອກໍໄປນອນຢູ່ເຮືອນ. ເປັນໝູ່ກັນໃຊ່ບໍ່? ໂດຍ. ໄປນອນເປັນໝູ່ລາວ ແມ່ລາວບໍ່ສະບາຍ. ຂ້ອຍໃຫ້ເຂົາໄປນອນເປັນໝູ່. ກໍເລີຍຢູ່ຫັ້ນເນາະ. ອັນນີ້ນະລູກໜຶ່ງເນາະ. ຈັກປີແລ້ວເຈົ້ານະ ອາຍຸນະ? 20 ປີ. ອາຍຸ 20 ປີ. ເຈົ້າອາໄວໂຕ. ເອົາ ດຽວຖາມພໍ່ຄ່າວໆຈັກໜ້ອຍກ່ອນຊະ ອັນ ເລີກລາພາຈາກກັນແຕ່ເຫິງແລ້ວບໍ່ກັບຜົວນະເນາະ? 4 ເດືອນ. ຮະ? 4 ເດືອນ. 4 ເດືອນນີ້. ຜົວປະເຈົ້າບໍ່ ຫຼືວ່າອັນເຈົ້າປະຜົວ? ລາວປະ. ລາວປະ ອັນຜົວປະເຈົ້າ. ໂດຍ. ຜົວຄົນບ້ານໃດນະ? ບ້ານເມືອງແສນ. ຢູ່ເມືອງແສນເຮົານີ້ບໍ່? ໂດຍ. ກໍບໍ່ໄດ້ໄກຊະເນາະ ເມືອງເຊໂປນເຮົານີ້. ລາວປະໄປເອົາເມຍໃໝ່ບໍ່ ຫຼືວ່າຕັ້ງປະຊື່ໆ? ປະຊື່ ຈັກນຳລາວບໍ່ຮູ້. ປະຮ້າງກັນຮຽບຮ້ອຍ ຕອນນີ້ເປັນແມ່ຮ້າງດຽວນີ້ເນາະ. ແມ່ຮ້າງລູກໜຶ່ງ. ເປັນຈັ່ງໃດຊະເນາະ ຫາໜໍ່ໄມ້ຂາຍເນາະ. ເຫັນນັ້ນນະ ໃນບໍດີຢູ່ຖ່າຍເນາະ ກໍວ່າຫາໜໍ່ໄມ້. ໂດຍ. ມື້ນີ້ກໍມີຢູ່ມື້ນີ້ເນາະ. ມີ. ໄປຫານຳກັນແຫຼະ ມື້ນີ້ບໍ່? ໂດຍ ຜູ້ໜຶ່ງຕົກໃຈຜູ້ໜຶ່ງ. ເຈົ້າໄດ້ຫຼາຍກວ່າໝູ່ ຂ້ອຍນີ້ໄດ້ຫຼາຍກວ່າໝູ່. ແຕນຕອດຂ້ອຍ ນ້ອງໄວ້ບໍ່ໄດ້. ໂອ້ ທັງແຕນຕອດ. ນີ້ເດ້ ຂ້ອຍບໍ່ເຂົ້ານຳລາວ ເຂົ້ານຳລາວ. ອີໄວເຂົ້າແລ້ວ ແຕ່ມັນມາຕ້ອນ ຕ້ອນແຕ່ຂ້ອຍຜູ້ດຽວນີ້ແຫຼະ. ໂດຍ ຂ້ອຍບໍ່ເຂົ້າ ກໍໜໍ່ໄມ້ບົກ. ອັນວ່າ ອັນທາງພໍ່ຕູ້ລາວຢູ່ ນອນຢູ່ໃສເສຍດຽວນີ້ນະ? ນອນຫັ້ນ. ຢູ່ຫັ້ນບໍ່? ໂດຍ. ນອນເຮືອນໃຫຍ່. ນອນຢູ່ເຮືອນໃຫຍ່ຫັ້ນແຫຼະເນາະ. ໂດຍ. ຕັ້ງແຕ່ອັນແມ່ຕູ້ເສຍແລ້ວກໍບໍ່ໄດ້ເຫັນລາວເລີຍ ອັນນັ້ນກະ. ເພິ່ນກໍມານີ້ຕະຫຼອດເດ້. ລາວມານີ້ຢູ່ບໍ່? ໂດຍ. ເອົາເຂົ້າເອົານ້ຳຢູ່ນີ້. ເຂົ້າກິນນ້ຳຢູ່ນີ້ ແລ້ວກໍຈັ່ງມານອນຢູ່ພຸ້ນເນາະ. ເພິ່ນວ່າລາວນອນຢູ່ຫັ້ນ ເຈົ້າກໍຢູ່ຫັ້ນ ກໍເທົ່າກັນໄປດູແລນຳກັນຫັ້ນແຫຼະເນາະ. ໂດຍ. ເວລາລາວຢາກມານີ້ກໍມານີ້ ກິນເພິ່ນກໍມີ. ເອົາ ໃຊ່ອັນ ເອົາອີກແລ້ວບໍ່ ຂະໜົມ ແລ້ວບໍ່ຊຽງຊິຈ່າຍໃຫ້ກໍໄດ້. ກຳລັງຮື້ຊ້ຳລູກກະເນາະ. ຜູ້ຊາຍຊ້ຳ. ຜູ້ຊາຍຊ້ຳ. ໂອ້ ໄປນອນນຳລາວ ລູກລາວຕີຂ້ອຍໄດ໋. ເຈົ້ານະ? ເອີ ເບິ່ງໂທລະສັບຍາມໃດລາວໝຸນນຳໂທລະສັບ ລາວຕີຂ້ອຍໂລດ. ນະ ວ່າເບິ່ງນີ້ ມື້ນັ້ນລາວຄິດວ່າຂ້ອຍເປັນແມ່ລາວນະ ຂ້ອຍນອນເປີດເສື້ອ ລາວຫາຈັບ. ເອີ ໂອ້ ບໍ່ໄດ້ເດ້ ຊັ້ນນີ້ມຶນແຕ່ນ້ອຍແທ້ນີ້ເນາະ. ບໍ່ ເຮົານອນນຳກັນ ໜາວລະຂຶ້ນໄປເປັນມາ. ປະນົມແລ້ວບໍ່? ໂທດເດີ. ໂດຍ. ຍັງກິນນົມຢູ່ບໍ່? ປະແລ້ວ. ປະແລ້ວເນາະ. ຫາກະປະ. ຕອນເພິ່ນກຳລັງຊິປະນະ. ໂອ້ຍ. ອັນນີ້ກໍດຽວລໍເບິ່ງທາງນະ ບໍດີຍັງຊິເຂົ້າມານີ້ຢູ່ ໂທຫາກິນນີ້ກະກຳລັງມາພີ່ນ້ອງ. ແຕ່ວ່າໄດ້ຍິນມື້ເຊົ້ານີ້ກໍອັນຢູ່ນີ້ກໍຄືວ່າເກີດອຸບັດຕິເຫດເນາະ. ໂດຍ. ຢູ່ບ້ານຫຍັງເກາະ? ບ້ານຫ້ວຍລາ. ບ້ານຫ້ວຍລາເນາະ. ໂດຍ. ທາງໂຄ້ງກ່ອນຊິຮອດບ້ານແກ້ງຈອງນະ. ແກ້ງຈອກ. ແກ້ງຈອງເນາະ. ບໍ່ແມ່ນແກ້ງຈອກ. ເອີ ຕະຫຼອດໄດ້ຢູ່ຫັ້ນນະ. ຕະຫຼອດ. ຕຳລົດຈັກ. ຕຳຕະຫຼອດເນາະ. ລົດຈັກ ປີກາຍນີ້ບໍ່ກະ ຕຸ້ຍມາເລີຍ. ປີກາຍນີ້. ເອີ ລົດຢຽບຈົນຮັບຮູ້. ແຕ່ວ່າມື້ນີ້ກະ ຄຸປີເລີຍ. ຄືວ່າຕົກຄອງຕົກຫ້ວຍອີກບໍ່? ແມ່ນ ຕົກລົດ ອັນນັ້ນ ລົດວິບໂລກະປີນເລີຍ. ຄົນແທ້ໃດ? ລົດໃຫຍ່ບໍ່? ລົດ 10 ລໍ້ເຮົານີ້ບໍ່? ບໍ່ແມ່ນ ລົດວິບໂລ ລົດອັນນັ້ນ ລົດຄືລົດນັ້ນເດ້ ລົດວິບໂລ. ອໍ ລົດຮຸນໄດຫັ້ນບໍ່? ໂດຍ. ເຂົາມັກແກ່ຫົວ ບໍ່ແມ່ນລົດຫວຽດ ລົດວິບໂລເຮົານີ້ ເຂົາແກ່ຫົວ. ແຕ່ວ່າຄົນເສຍຊີວິດຢູ່ບໍ່? ເສຍຜູ້ໜຶ່ງ. ໂອ້ຍເນາະ ພີ່ນ້ອງ. ຄົນເຊຕະໝວກນະ. ແມ່ນ ຜູ້ເສຍຊີວິດຢູ່ເຊຕະໝວກ. ຄົນຜູ້ເສຍຊີວິດນະຢູ່ເຊຕະໝວກ. ໂດຍ. ຄົນຂີ່ລົດຈັກ ໄດ້ຍິນເພິ່ນເວົ້າ. ອໍ ໃຊ່ ເພິ່ນລົດເຂົາຕຳກັນຢູ່ພຸ້ນ ເຂົາວ່າ ຄືລະວ່າຄົນເຮືອນຢູ່ຫັ້ນເຂົາຂີ່ຕົວະຂ້ອຍ ລະວ່າ ເຮັດໃສ່ໝ່ອງນີ້ແຫຼະ ວ່າໝ່ອງນີ້ນອນ ຂ້ອຍວ່າ ໂອ້ຍ ບໍ່ຕ້ອງຂີ່ ເນາະ ເນາະ ເອົາ ຄ່ອຍມາຄ່ອຍໄປແລ້ວຊະເນາະ. ນີ້ໃດກໍຂໍສະແດງຄວາມເສຍໃຈນຳເນາະ. ຢູ່ເຊຕະໝວກນີ້ກໍໝ່ອງທີ່ເຮົາເຄີຍຜ່ານເມືອບ້ານເມືອຊອກກັບຂຶ້ນມາພີ້ຫັ້ນແຫຼະ ຮູ້ຈັກກັນດີ ເຊຕະໝວກເມືອງພີນນີ້ແຫຼະເນາະ. ທີ່ຕອນເພິ່ນກໍມາເຮັດວຽກແລ້ວເກີດອຸບັດຕິເຫດຊ້ຳ. ໂດຍ. ອ້າວ ໂອເຄຊະເນາະ. ອັນ ດຽວບໍ່ຊຽງຈ່າຍຕອນນັ້ນກ່ອນ ເທົ່າໃດເກາະ? 5,000. ເອົາຂະໜົມນີ້ແຫຼະ ເອົາກ່ອນ. ກໍຊິໄປສັ່ງສັງກະສີພຸ້ນແຫຼະພີ່ນ້ອງ ໄປບ້ານນ້ອງອອນກ່ອນນີ້ກະ ນັ້ນແຫຼະ. ເທົ່າແລ້ວເຮົາ ເວລາເຮົານະ. ເອົາ ໂອເຄເດີສານ້ອງເດີ ຂອບໃຈຫຼາຍໆເນາະ. ໂດຍ ໂດຍ. ຂອບໃຈທາງບ່າວຊຽງເດີ ທີ່ມາອຸດໜູນຮ້ານນ້ອຍໆເຮົາ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງໝົດຄອບຄົວເດີ. ໂດຍ ຂອບໃຈຜູ້ໃຫຍ່ໃຈບຸນທີ່ສະພານບຸນໃຫ້ບ່າວຊຽງ ຂໍຢູ່ດີມີແຮງໝົດຄອບຄົວເດີ ສາທຸ. ໂດຍ ແລ້ວເນາະ ກະດຽວຊ່ວງແລງໆພຸ້ນແຫຼະພີ່ນ້ອງ ຈັ່ງຊິເອົານຳເຄື່ອງຂອງແນວຢູ່ແນວກິນເຂົ້ານ້ຳນີ້ໄປມອບໃຫ້ລາວ ເພາະວ່າຊ່ວງນີ້ນັ້ນ ເຂົາເຈົ້າໄປເສຍຫຍ້າ ເສຍຫຍ້າເຂົ້າ ໄປກໍບໍ່ພົບບໍ່ເຈີຄືເກົ່າ ໜ້າຈະເປັນຊ່ວງແລງໆພຸ້ນແຫຼະເນາະ. ເອົາ ເປັນຄັ້ງແລກເນາະມື້ນີ້ກະ ໄປບຸກໄປເບິ່ງອັນໜໍ່ໄມ້ເຮົາຈັກໜ້ອຍເນາະ. ໂດຍ. ເວົ້າມັນຄົງແລ້ວກໍແກງໜໍ່ໄມ້ເປັນເນາະ. ເປັນໝົດ. ອໍ ເປັນໝົດ ເຮັດເປັນ ແຖວແບບນີ້ເນາະ. ເອົາ ໂອເຄເດີ ໄປເບິ່ງກ່ອນເນາະ. ເອີ ເອົາໄຂ່ຂຶ້ນນຳແດ່ເດີລະ. ອໍ ຫຍ້າກໍຮົກຄືກັນນີ້ ເຮືອນເຈົ້ານີ້ເນາະ. ຈັກຊິເສຍແນວໃດໝົດ. ໂອ້ ໃສ ໄປທາງໃດ? ນີ້ ຊ້າຍຂວາ ໃຊ້ເຮືອນຄົວນະ. ຢູ່ເທິງພີ້ບໍ່ບາດນີ້ນະ? ເອົ້າ ເອົ້າ ໄປໃສນະ? ປາໂທ້ ໂອ້ ແກງໜໍ່ໄມ້ ມີຜັກຂະແຍງເດ້ນະບ່າວ ໄປລືມຊື້ຜັກຂະແຍງ. ໃຊ້ນ້ຳຄືໜ້ອຍແທ້ນີ້. ບໍ່ ດຽວຍັງຊິໃສ່ອີກເດ້ ຂ້ອຍຊື້ໃບເຢັນ. ນີ້ ພີ່ນ້ອງເບິ່ງນີ້ ຍັງບໍ່ທັນໃສ່ເຫັດເຂັມຫຍັງເລີຍ. ແມ່ນໆ ຈະໄດ້ໃສ່ນະ ເອົານ້ຳໃສ່ອີກຈັກໜ້ອຍນີ້. ໂດຍ. ໂອ້ ເຮັດເຮືອນຄົວຢູ່ນີ້ເດີນີ້ເນາະ. ແລ້ວວ່າເບິ່ງນີ້ ປຽກ ປຽກໝົດ ຝົນຖືກນີ້. ມັນແນ່ນອນຢູ່ແລ້ວ ບໍ່ຊີ້ນະ ມັນທະລັກເຂົ້າມາ. ບໍ່ ນີ້ຫຼັງຄານີ້. ຫຼັງຄາມັນຮົ່ວເນາະ. ໃຊ້ອັນຝາໄດ້ໃສ່ ຄືບໍ່ປິດອັນນີ້ບໍ່? ຈັກໄປໃສ່ ເຈົ້າຂອງໄປເກັບຜັກອີ່ຕູ່ບໍ່ຈັກ. ເອົາ ປິດໄວ້ກ່ອນ ຂີ້ຝຸ່ນມັນຊິເຂົ້າ. ໂທ້ເນາະ. ວ້າ ໄປແລ້ວປະ. ຕ້ອງໄປເກັບຜັກອີ່ຕູ່ບໍ່? ໂດຍ ຄືຊິແມ່ນຕິ. ເອົາ ສະເນາະ ມີແຕ່ວ່າຕາມນັ້ນແຫຼະພີ່ນ້ອງ ມື້ນີ້ກະມາສະໜັບສະໜູນທາງຮ້ານຄ້ານ້ອຍຂອງທາງນ້ອງໄຊນີ້ແຫຼະພີ່ນ້ອງ ແຕ່ວ່າບໍ່ນ້ອຍແລ້ວພີ່ນ້ອງ ກໍໃຫຍ່ແລ້ວ ລາວກໍເລີ່ມຂະຫຍັບຂະຫຍາຍຂຶ້ນເລື້ອຍໆເນາະ. ເປັນຄັ້ງແລກເນາະ ອັນນີ້ກໍທາງຈຸດປະສົງຂອງທາງພີ່ໄພທິບເນາະ ຢູ່ສະໝຸດປາການຈາກຝັ່ງໄທ ຫຼືວ່າທາງພີ່ນ້ອງປະເທດໄທເນາະ ພີ່ນ້ອງເນາະ ເພິ່ນໄດ້ຝາກເງິນມາໃຫ້ທາງບ່າວຊຽງນີ້ໄປຊ່ອຍອີກເຄສໜຶ່ງ. ດຽວຕິດຕາມເບິ່ງນຳກັນເນາະ ເຄສທີ່ນຳເຂົ້າສານນີ້ຈະເປັນເຄສໃດເນາະພີ່ນ້ອງ. ຝາກທາງພີ່ນ້ອງ FC ເຮົາຕິດຕາມນຳກັນເນາະ ຊິເປັນຊ່ວງແລງໆກ່ອນ ມັນຮ້ອນແຮງນີ້ພີ່ນ້ອງ ໄປບໍ່ໄດ້ເນາະ. ໜຶ່ງມາເຂົາເຈົ້າກໍຢູ່ໄຮ່ຢູ່ສວນແດ່. ກະເບິດໄປ 1 ລ້ານກັບ 45 ພັນກີບບໍ່ກີ້ນີ້? 40 40 ພັນບໍ່? 44 44 ພັນເນາະ. ໄປເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ຕິດຕາມເບິ່ງນຳກັນອີກເນາະ ເບິດສູ່ຄູ່ສູ່ຄົນເນາະ. ໄປ ໂອ້ຍ ຮ້ອນແທ້ນີ້ເນາະ.